ການສະເໜີຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດ, ເຊິ່ງວ່າໃນບົດສະເໜີປັບປຸງລັດຖະທຳມະນູນປີ 2025 ໄດ້ມີການປ່ຽນຄຳວ່າເຈົ້າແຂວງເປັນປະທານຄະນະກຳມະການປົກຄອງແຂວງ ແລະ ເພີ່ມຕາແສງເຂົ້າໃນອົງການປົກຄອງທ້ອງຖິ່ນ. ທ່ານ ຈະເລີນ ເຢຍເປົາເຮີ ຮອງປະທານຄະນະກຳມະການລະດັບຊາດ ໄດ້ສະເໜີປັບປຸງລັດຖະທຳມະນູນຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດ ໃນວັນທີ 17 ມີນານີ້, ເຊິ່ງໃນນັ້ນໄດ້ມີການປ່ຽນຄຳວ່າ ເຈົ້າແຂວງ, ເຈົ້າຄອງນະຄອນຫຼວງ ເປັນປະທານຄະນະກຳມະການປົກຄອງແຂວງ, ນະຄອນຫຼວງ ແລະ ໄດ້ມີການເພີ່ມຕາແສງເຂົ້າໃນອົງການປົກຄອງທ້ອງຖິ່ນ, ເຮັດໃຫ້ອົງການປົກຄອງທ້ອງຖິ່ນປະກອບດ້ວຍ ຄະນະກຳມະການປົກຄອງຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ, ສ່ວນບ້ານແມ່ນການຈັດຕັ້ງຊຸມຊົນ ໂດຍມີການເລືອກຕັ້ງຕາມກົດໝາຍ. ນອກນີ້ຍັງມີການປ່ຽນຄຳວ່າເຈົ້າເມືອງ, ເຈົ້ານະຄອນ ເປັນປະທານຄະນະກຳມະການປົກຄອງເມືອງ ແລະ ນະຄອນ. ຂໍ້ທີ 7 ໄດ້ປ່ຽນຄຳວ່າເຈົ້າແຂວງ, ເຈົ້າຄອງນະຄອນຫຼວງ ເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 8 ໄດ້ປ່ຽນຈາກໂຄງປະກອບກົງຈັກຂອງອົງການປົກຄອງແຂວງ, ນະຄອນຫຼວງ ເປັນໂຄງປະກອບກົງຈັກຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ. ປ່ຽນຄຳວ່າເຈົ້າເມືອງ, ເຈົ້ານະຄອນ ເປັນປະທານຄະນະກຳມະການປົກຄອງເມືອງ, ນະຄອນ. ຂໍ້ທີ 8 ແລະ ຂໍ້ທີ 9 ໄດ້ປ່ຽນຄຳວ່າຂັ້ນແຂວງ ເປັນຄຳວ່ານະຄອນ, ແຂວງ. ຂໍ້ທີ 10 ໄດ້ກຳນົດເພີ່ມຄຳວ່າສະເໜີ ສະໜາຄຳວ່າແຕ່ງຕັ້ງ ແລະ ເພີ່ມຄຳວ່າໂຍກຍ້າຍ ສະຫຼັງຄຳວ່າແຕ່ງຕັ້ງ. ຂໍ້ທີ 11 ໄດ້ເພີ່ມຄຳວ່າຕາແສງ ສະຫຼັງຄຳວ່ານະຄອນ. ທັງໝົດຂໍ້ 1, 6, 7, 8, 10 ແລະ 11 ມາດຕາ 78 ແມ່ນເພື່ອສອດຄ່ອງກັບມະຕິຊຸດ 5 ຂອງຄະນະບໍລິຫານງານສູນກາງພັກ. ໃນນີ້ບັນຫານະຄອນ, ແຂວງ, ບັນຫາແຂວງ, ນະຄອນ, ເວົ້າຕາມການຂັ້ນການປົກຄອງເນາະ, ເວົ້າຕາມຂັ້ນການປົກຄອງແມ່ນຂັ້ນແຂວງ, ເມືອງ, ຕາແສງ, ໝາຍຄວາມວ່າເອົາແຂວງຂຶ້ນ. ເວົ້າເຖິງຂັ້ນການປົກຄອງ, ແຕ່ວ່າເວົ້າເຖິງການຈັດລຽງຫົວໜ່ວຍການປົກຄອງ ແມ່ນເອົານະຄອນຫຼວງຂຶ້ນກ່ອນ ແລ້ວຈຶ່ງແມ່ນແຂວງ. ອັນນີ້ຂໍໃຫ້ຈຳແນກສອງເນື້ອໃນອັນນີ້ບໍ່ຄືກັນເນາະ. ການແບ່ງຂັ້ນການປົກຄອງທ້ອງຖິ່ນແມ່ນຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ສ່ວນການຈັດລຽງລຳດັບຫົວໜ່ວຍການປົກຄອງແມ່ນນະຄອນຫຼວງ, ແຂວງ. ນອກຈາກນີ້ຍັງມີການສະເໜີປັບປຸງຫຼາຍມາດຕາ, ໃນນັ້ນສ່ວນຫຼາຍແມ່ນປັບປຸງທາງດ້ານຄຳສັບ. ພ້ອມນີ້ທ່ານຍັງຍົກໃຫ້ເຫັນຄວາມຈຳເປັນ ແລະ ສາເຫດຂອງການປັບປຸງລັດຖະທຳມະນູນໃນຄັ້ງນີ້. ຖ້າຫາກສະພາແຫ່ງຊາດຮັບຮອງເອົາໃນກອງປະຊຸມສະໄໝວິສາມັນເທື່ອນີ້, ກໍຈະມີການປະກາດນຳໃຊ້ຢ່າງເປັນທາງການ, ໂດຍສະເພາະການປ່ຽນຊື່ເຈົ້າແຂວງ, ເຈົ້ານະຄອນຫຼວງ ແລະ ເຈົ້າເມືອງ.